ສຸກສະບາຍດີ ສຳບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາເດີ. ຍາມກາງຄ່ຳກາງຄືນ ຍັງບໍ່ໄດ້ຫຼັບໄດ້ນອນພີ່ນ້ອງເອີຍ, ປ້າເມົາຍັງບໍ່ໄດ້ຫຼັບໄດ້ນອນ ຄິດກັງວົນໃຈຢູ່ ຍັງນອນ ຈະຫຼັບຕາລົງໄປໄດ້ຢ່າງໃດ ວ່າຊັ້ນ. ໂອ້ຍ ຫຼັບກໍຫຼັບໆຕື່ນໆ ເພາະວ່າຄິດນຳ ຄິດນຳເລື່ອງໜຶ່ງພີ່ນ້ອງ. ໂອ້ຍ ເລື່ອງຫຍັງບາດນີ້? ເລື່ອງຮົ້ວໂຮງຮຽນເດັກນ້ອຍອະນຸບານ. ໂອ້ຍ ເວົ້າມາຕັ້ງ 2 ວັນ 3 ວັນແລ້ວ ຍັງບໍ່ທັນພໍໄດ້ປູນນະພີ່ນ້ອງ, ຍັງບໍ່ທັນພໍຕອນນີ້ນະ ປູນກັບເຫຼັກເສັ້ນໂຕຈະໃສ່ນັ້ນນະ. ນີ້ກໍມີນ້ອງໆ ນຸ່ງໆ ເພິ່ນສົມທົບທຶນເຂົ້າມາເດີພີ່ນ້ອງເດີ. ປ້າເມົາຊິໄດ້ ປ້າເມົາເອົາລົງໃນເຟສບຸກແລ້ວແຫຼະ ແຕ່ວ່າບໍ່ທັນແຈ້ງທາງຢູທູບເນາະ. ມີແລ້ວພີ່ນ້ອງ ມີແລ້ວ ທາງສາວນັດ ທາງສາວນັດ ເປັນລູກຂອງຜູ້ໃຫຍ່ບ້ານປັນ ເພິ່ນສົມທົບທຶນເຂົ້າມາ. ໂອ້ຍ ລີ້ນພັນກັນ ຂໍອະໄພພີ່ນ້ອງ. ກໍສາມກະສອບເນາະພີ່ນ້ອງ 330 ບາດເນາະ. ປູນນີ້ເອົານຳຮ້ານແມ່ຂຽວ ເພິ່ນໃຫ້ສອບລະ 110 ພີ່ນ້ອງເນາະ 330 ບາດ. ແລ້ວກໍສາວຈຸນ ປ້າເມົາກໍຊິຄິດເປັນເງິນບາດເນາະ ເພິ່ນເອົາໃຫ້ປ້າເມົານີ້ເປັນເງິນກີບ ກະ 300 ບາດເນາະ. ແລ້ວກະຄູດາວກະ 220 ບາດ, ສາວບົນສະຫວັນ 350 ບາດ, ນາງອາດ ແມ່ນ້ອງສະປາຍນີ້ນະ 330 ບາດ, ນາງນຸດ ບັນນາການ 500 ບາດ, ແມ່ຕິກ ບ້ານສີສະຫວ່າງ 200 ບາດ, ແລ້ວກໍມີຄູກຸ້ງທີ່ສອນອະນຸບານນະເນາະ ທີ່ເປັນຄູສອນອະນຸບານນະ ກໍສ່ຳກັນກັບຄູດາວເນາະ 220 ບາດເນາະ ພີ່ນ້ອງເນາະ. ກໍສາທຸເນາະ ສາທຸໂມທະນານຳ ເປັນບຸນເດ້ພີ່ນ້ອງເນາະ ຄວາມດີນີ້ຄືບຸນເພິ່ນວ່າເນາະ. ສາທຸນຳ ສາທຸເນາະ ໃຫ້ຄວາມດີຄວາມງາມນີ້ປົກປັກຮັກສາເນາະ ໃຫ້ມີແຕ່ຄວາມສຸກກາຍສຸກໃຈ ຈະເລີນຮຸ່ງເຮືອງໃນໜ້າທີ່ວຽກງານ ເດີນທາງໄປມາກໍຂໍໃຫ້ຄວາມດີຄວາມງາມ ແລະ ປົກປັກຮັກສາໃຫ້ຕະຫຼອດປອດໄພເນາະ ພີ່ນ້ອງເນາະ. ທຳຄວາມດີນະ ມັນເຮັດໃຫ້ໃຈເຮົານີ້ແຈ່ມໃສ ບໍ່ທຸກບໍ່ເສົ້າເດ້ພີ່ນ້ອງເອີຍ. ເຖິງຊິບໍ່ລ່ຳບໍ່ລວຍກໍມັນໃຈເບີກບານໃດ໋. ນີ້ກໍຍັງບໍ່ພຽງພໍເດີພີ່ນ້ອງເດີເນາະ ຖ້າ FC ທ່ານໃດເນາະ ຢາກຈະສົມທົບທຶນຊ່ອຍເນາະ ໂຮງຮຽນອະນຸບານບ້ານນາໂມງ ກະເຮັດເນາະ ເຮັດໃຫ້ເປັນອະນຸສອນໄວ້ໃຫ້ລູກໃຫ້ຫຼານເຮົາເນາະ ເປັນຮົ້ວກັ້ນຢ່າງດີນັ້ນນະ ຢາກໄດ້ເນາະ ໃຫ້ເຂົາປອດໄພ. ເຮົາເຮັດໄວ້ນີ້ກະເປັນມູນເປັນມັງໃຫ້ລູກໃຫ້ຫຼານເນາະ ພີ່ນ້ອງເນາະ. ກັບປ້າເມົາກໍບໍ່ໄດ້ມີລູກດອກ ແຕ່ກໍຄິດຢາກເຮັດ ນອນກໍບໍ່ຢາກຫຼັບເດ້ ມັນຄິດ ກໍເລີຍນີ້ນະ ຊິຂຶ້ນນອນແລ້ວ ເອົາເສື້ອມາ ປົກກະຕິກໍໃສ່ຊຸດນອນແລ້ວໄດ໋ ເອົາເສື້ອມາຄຸມ ໂອ້ຍ ອັດຄລິບກ່ອນນາວ່າ ຢາກແຈ້ງລາຍອັນຊື່ຜູ້ທີ່ມາສົມທົບທຶນນີ້ນະເນາະ. ປ້າເມົາຢາກແຈ້ງ ປ້າເມົາຄິດໄວ້ວ່າໄດ້ 30 ກະສອບຄືຊິດີເນາະ ຢາກວ່າບໍ່ໄດ້ຫຼາຍຫັ້ນນະ ເພາະວ່າລົງມືເຮັດແລ້ວກະມັນຕ້ອງເທຄານ ເທຄານເນາະ ຖ້າມັນເຫຼືອ ເຮົາກະເອົາໄວ້ກໍ່ອີກ. ຂອງທີ່ຈະໃຊ້ນີ້ພີ່ນ້ອງ ນອກຈາກນັ້ນເດ້ ນອກຈາກປູນແລ້ວເຮົາຊິໃຊ້ຫຍັງແດ່ ກໍມີເຫຼັກເສັ້ນເນາະ ເຫຼັກເສັ້ນນີ້ໃຊ້ຈຳນວນຢູ່ ຊິເທຄານຫັ້ນນະ ໃຊ້ຢູ່ 30 ເສັ້ນ ແລະ ເຫຼັກປອກໃຊ້ຢູ່ 15 ເສັ້ນ ເຫຼັກລວດມັດໃຊ້ຢູ່ 1 ກິໂລ. ນີ້ຄືລາຍການທີ່ພໍ່ບ້ານປັນເພິ່ນຂຽນມາໃຫ້. ເອົາສ່ຳນີ້ກ່ອນເນາະ ຊິພໍຫຼືບໍ່ພໍກະເອົາສ່ຳນີ້ກ່ອນເນາະ ຖ້າໄດ້ເນາະ ຖ້າວ່າໄດ້ນະ ປ້າເມົາກໍສາທຸພາວະນາໃຫ້ໄດ້ເນາະ. ເອື້ອຍອ້າຍທາງໃດເນາະ ເອື້ອຍອ້າຍທາງໃດເນາະ ກໍຮ່ວມສົມທົບທຶນເດີພີ່ນ້ອງເດີເນາະ ຖ້າສະດວກເນາະ ທັງເອື້ອຍທັງອ້າຍທັງຄຸນຍາຍ ຫຼືວ່ານ້ອງຍິງນ້ອງຊາຍເດີເນາະ. ແຕ່ວ່າບໍ່ເຫັນນ້ອງເກັບແຕ່ເຫິງລະ ນ້ອງເກັບນີ້ຈັກໄປທາງໃດ ແຕ່ງງານລະບໍ່ ຫຼືຈັ່ງໃດ ມີຄູ່ລະບໍ່ ມາຄືລືມປ້າເມົາລະບໍ່ ຫຼືຈັ່ງໃດ ງຽບໄປເດ້ນ້ອງເກັບນີ້. ແລ້ວກໍມີທັງຫຼາຍໆ ພີ່ນ້ອງ ເອື້ອຍອ້າຍນີ້ເນາະ ຕອນທີ່ວ່າໄປຖ່າຍຄົນຂາດຄົນເຂີນນີ້ຫຼາຍ ເອື້ອຍອ້າຍເນາະ ແລ້ວກໍຜູ້ໃຫຍ່ໃຈບຸນນີ້ ແຕ່ວ່າກໍງຽບໄປກໍຫຼາຍລະເນາະ ບໍ່ຮູ້ວ່າເພິ່ນຢູ່ດີມີແຮງບໍ່ ຫຼືວ່າເພິ່ນໄປຊ່ອຍທາງອື່ນ. ກໍຂໍໃຫ້ບຸນຮັກສາເດີ ເບິດສູ່ຜູ້ເບິດສູ່ຄົນ ຂໍໃຫ້ຄວາມດີຄວາມງາມເນາະ ເພາະວ່າບໍ່ລືມດອກເນາະ ປ້າເມົາກໍບໍ່ລືມ ເພາະວ່າສິ່ງທີ່ເຮັດນະ ມັນໄດ້ເປັນອະນຸສອນໃຫ້ເຮົາເຫັນເນາະ ໄປຊ່ອຍຜູ້ຂາດຜູ້ເຂີນກໍເຫັນ ເຮັດຫ້ອງນ້ຳຫ້ອງໃນ ເຮັດໂນ່ນເຮັດນີ້ ມັນກໍຍັງເຫັນ ມັນກໍບໍ່ລືມເນາະ ຈຳໄດ້ ເຮົາຜູ້ເປັນສະພານບຸນ ຜູ້ນຳສະເໜີຖ່າຍຂອກຖ່າຍຄລິບມາຫັ້ນນະ ເອື້ອຍອ້າຍເພິ່ນຊ່ອຍມາ ຫຼືວ່າຄຸນຍາຍ ຫຼືວ່າພໍ່ຕູ້ແມ່ຕູ້ເນາະ ຫຼາຍຄົນເດ້. ພໍ່ຕູ້ກັບຫຼານກໍງຽບເດ້ພີ່ນ້ອງເນາະ ກໍສາທຸ ຂໍໃຫ້ບຸນຮັກສາໃຫ້ຢູ່ດີມີແຮງເດີ ທັງພໍ່ຕູ້ກັບຫຼານ ທາງແຄນາດາເນາະ ກໍບໍ່ໄດ້ຍິນຕັ້ງດົນເຕີບລະ ກໍຄືວ່າ ແລ້ວກໍທັງເອື້ອຍຫຼາຍຄົນເນາະ ແຕ່ກ່ອນເອື້ອຍປະທຸມທອງ ເອື້ອຍອັນຫຍັງ ແບບຫຼາຍເດ້ພີ່ນ້ອງເນາະ ເອື້ອຍຈ່ອຍ ເອື້ອຍຫຍັງຫຼາຍ ແຕ່ກ່ອນນະ ງຽບ ອັນນີ້ ຜູ້ທີ່ບໍ່ທັນງຽບ ເອື້ອຍແຟ້ມເນາະ ເອື້ອຍແຟ້ມນີ້ກໍມີສ່ວນຮ່ວມຊື້ລາຄົວເດ້ພີ່ນ້ອງ 1000 ບາດ ທາງ USA ນີ້ເນາະ. ແຕ່ວ່າເຮົາກໍດີໃຈນຳເນາະ ທີ່ເອື້ອຍບໍ່ຖິ້ມບໍ່ປະ ກໍຊ່ອຍໆກັນໄປພີ່ນ້ອງເນາະ ຊ່ອຍບ້ານຊ່ອຍເມືອງເຮົາ ຜູ້ເຮົາມີໂອກາດໄດ້ໄປຫາເງິນຫາຄຳ ກໍສາທຸເນາະ ເພິ່ນມີນ້ຳໃຈຊ່ອຍ. ເອົ້າ ປ້າເມົາກໍຊິໂຮມເງິນໄປເລື້ອຍໆເດີພີ່ນ້ອງເດີ ໂຮມເງິນແບບວ່າບໍ່ເລື້ອຍໃດ ຄືມັນພໍ ເວົ້າຜິດເນາະ ໂຮມໄປເລື້ອຍໆນະ ຄືໃຫ້ມັນພໍ ມັນພໍແລ້ວປ້າເມົາກໍຊິໄດ້ສັ່ງປູນ ສັ່ງເຫຼັກມາລົງເນາະ ພໍອຸປະກອນຄົບປັບ ເຮົາກໍຊິແຈ້ງໄປທາງຜູ້ໃຫຍ່ບ້ານເພິ່ນ ເພິ່ນກໍຊິໄດ້ມາລົງມືເຮັດມືທຳ ເພາະວ່າບ້ານເຮົານະ ມັນເປັນບ້ານທີ່ວ່າ ບ້ານນ້ອຍໆ ພີ່ນ້ອງ ບ້ານນ້ອຍໆ ແລ້ວກໍບໍ່ໄດ້ມີຄົນລ່ຳຄົນລວຍຫັ້ນນະ ຄັນເຮົາຊ່ອຍກັນຜູ້ຫ້າຜູ້ສິບ ແລ້ວກໍເອົາແຮງງານເຮົານີ້ແຫຼະເຮັດ ກໍຄືເຫັນຜ່ານມາເນາະພີ່ນ້ອງເນາະ ເຮັດວັດວາອາຮາມ ເຮັດທາງ ເຮັດໂນ່ນເຮັດນີ້ ສ້ອມຂົວບໍ່ ອີ່ຫຍັງມີແຕ່ພໍ່ບ້ານນຳພາ ແລ້ວກໍລູກບ້ານກໍເຮັດນຳເດ້ພີ່ນ້ອງ ເຮັດນຳ ມີຫຍັງກໍເອົາໄປສູ່ກັນກິນ ຕຳໝາກຫຸ່ງໝາກເຫີຍໄປຈັ່ງຊັ້ນແຫຼະ. ອັນນີ້ກໍຄືກັນເນາະ ພັດລົງມືເຮັດນີ້ ຈັ່ງເບິ່ງເດີພີ່ນ້ອງເດີ ຕາມຄລິບເດີ. ແຕ່ຕອນນີ້ນະ ປ້າເມົາຂໍພາວະນາໃຫ້ມີຜູ້ສົມທົບທຶນເຂົ້າມາເນາະ ໃຫ້ມີຜູ້ໃຈດີໃຈກວ້າງໃຈບຸນ ຄິດເຜື່ອລູກເຜື່ອຫຼານເຜື່ອສັງຄົມເນາະ ຫຼືວ່າຜູ້ທີ່ແບບວ່າມີຢູ່ມີກິນຫັ້ນນະເນາະ. ແຕ່ຂະໜາດສ່ຳປ້າເມົານີ້ນະ ລູກກໍບໍ່ມີນີ້ ປ້າເມົາກໍຍັງຄິດນະ ຄິດພີ່ນ້ອງ ເພາະວ່າເຮົາເກີດຊາດດຽວເດ້ ຊາດໜ້ານີ້ກໍບໍ່ຈັກເດ້ວ່າຊິເກີດເປັນຫຍັງນີ້ບໍ່ຮູ້ເດ້. ແຕ່ວ່າຖ້າໃຫ້ ແຕ່ຄວາມຄິດປ້າເມົານີ້ ຖ້າໃຫ້ລວຍມັນກໍບໍ່ລວຍດອກ ສະເພາະປ້າເມົາເອງນີ້ຫວາ ກໍເລີຍຕ້ອງແບ່ງກິນແບ່ງທານແບ່ງຊ່ອຍພີ່ນ້ອງເນາະ ແບ່ງສ້າງແບ່ງສາໄປນຳ. ບໍ່ຕ້ອງຄິດ ບໍ່ຕ້ອງຕ່ຳຄ້ອຍນ້ອຍໃຈວ່າມີເງິນໜ້ອຍແລ້ວຊິເຮັດຄວາມດີບໍ່ໄດ້ ເຮັດໄດ້ເດີພີ່ນ້ອງເດີ 10 ບາດ 5 ບາດເຮັດໄດ້ເບິດ 5000 10000 ເຮັດໄດ້ ເພາະວ່າເຮົາຜູ້ບໍລິຫານນີ້ ເຮົາກໍຊິເອົາເງິນມາໂຮມກັນ ໂຮມກັນເນາະ ນະ ຄົນຄືທຳມະຊາດພີ່ນ້ອງ ນ້ຳໜ້ອຍ ນ້ຳຮ່ອງ ໄຫຼສູ່ນ້ຳຫ້ວຍ ນ້ຳຫ້ວຍໄຫຼສູ່ນ້ຳຂອງ ນ້ຳຂອງໄຫຼສູ່ນ້ຳທະເລ ນ້ຳທະເລໄຫຼສູ່ມະຫາສະໝຸດກວ້າງໃຫຍ່ໄພສານ. ຄົນເຮົາຄືກັນ ມີເງິນໜ້ອຍກໍຫຼາຍຄົນມາໂຮມກັນ ມັນກໍເປັນຫຼາຍ ມັນກໍພໍຊື້ຫຍັງ ກໍຄິດວ່າແນວນັ້ນເດ້ພີ່ນ້ອງເນາະ. ອີ່ຫຍັງກໍຄືຄວາມຮັກ ຄວາມແພງ ຄວາມສາມັກຄີກັນນີ້ ມັນເປັນບໍ່ເກີດແຫ່ງຄວາມສຳເລັດເນາະ ເພາະວ່າເຮົາເຮັດມານີ້ມັນກໍສຳເລັດຫຼາຍ ຫຼາຍງານແລ້ວເດ້ພີ່ນ້ອງເນາະ. ອັນນີ້ກໍເບິ່ງເນາະວ່າຊິສຳເລັດຢູ່ບໍ່ເນາະ ກໍຕິດຕາມເບິ່ງອີກຕໍ່ໄປ. ທາງປ້າເມົາກໍພະຍາຍາມຢູ່ ເປັນກະບອກສຽງພີ່ນ້ອງ ມັນນອນບໍ່ຫຼັບ ຫົວໃຈລະກະສັບກະສ່າຍ. ຂໍອວຍໄຊໃຫ້ພອນເດີ ທ້າຍຄລິບນີ້ ຂໍໃຫ້ທຸກທ່ານທຸກຄົນທີ່ສົມທົບທຶນເນາະ ບໍ່ໄດ້ເອີ່ຍນາມເນາະ ເພາະຄລິບນີ້ມັນຈະໝົດເວລາແລ້ວ. ຂໍໃຫ້ທຸກຄົນຈົ່ງໂຊກດີມີຄວາມສຸກ ຄິດສິ່ງໃດປາດຖະໜາສິ່ງໃດ ຂໍໃຫ້ສຸກສົມຫວັງທຸກປະການເນາະ. ບຸນຮັກສາເບິດສູ່ຜູ້ສູ່ຄົນ ນອນຫຼັບຝັນດີເດີພີ່ນ້ອງບ້ານເຮົາ ຜູ້ທາງຕ່າງປະເທດກໍທຳການທຳງານ ເດີນທາງໃຫ້ຕະຫຼອດປອດໄພ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ.